ເກົາກຸງຕົງລ່ອງເສຍ ແລ້ວກະຊັບສິນຫຼາຍຢ່າງ. ແຕ່ວ່າໂຕນີ້ຂ້ອຍຢາກມາໃຫ້ເປັນບົດຮຽນນຳກັນເນາະ ກັບມາຟັງນຳກັນສູ່ເຈົ້າ ວ່າເຮົາແບບເວົ້າເລື່ອງກະເປົາເນາະ ໃຫ້ມາເປັນບົດຮຽນນຳກັນວ່າ ກະເປົາລາວເສຍແລ້ວ ຢາກມາສົມທຽບເລື່ອງການໃສ່ກະເປົາໃຫ້ຟັງເດີສູ່ເຈົ້າ. ເວົ້າເລື່ອງກະເປົາສະພາຍ ມັນຈະບໍ່ມີຄວາມປອດໄພສູ່ເຈົ້າ. ກະເປົາແບບຄືຂອງກຸງຕົງລ່ອງນະ ມັນຊິບໍ່ມີຄວາມປອດໄພໝ່ອງໃດ. ຖ້າສະພາຍເຈົ້າຍ່າງໝ່ອງຄົນຫຼາຍນະ ເຂົາດຶງໄປກະແຄ່ງ່າຍໆສູ່ເຈົ້າ. ເວົ້າຄວາມຊື່ ຖ້າເຈົ້າຂີ່ລົດຈັກນີ້ ເຂົາດຶງນີ້ແຮງຄັກ ແຮງໄວເນາະ. ອັນນີ້ຄືປຽບທຽບວ່າຄົນທົ່ວໄປ ແຕ່ວ່າຖ້າຂອງມີຄ່າເຮົາໃສ່ໃນຫັ້ນ ມັນບໍ່ມີຄວາມປອດໄພ. ແຕ່ສຳລັບຂ້ອຍກໍຄືແບບ ຂ້ອຍມັກເປັນກະເປົາສະພາຍແບບນີ້ ສາຍຍາວໆ ແລ້ວເຮົາມັກຊິພາຍບຽງບ່າຫັ້ນນະສູ່ເຈົ້າ. ມັນຊິມີຄວາມປອດໄພຫຼາຍກວ່າ ອາດຈະເປັນໂຕນ້ອຍໂຕໃຫຍ່ກໍແລ້ວແຕ່ ແຕ່ວ່າຂ້ອຍວ່າມັນມີຄວາມປອດໄພຫຼາຍກວ່າ ເພາະວ່າມັນມິດຊິດກັບໂຕເຮົາຫັ້ນນະ. ເວລາຄົນດຶງມັນກໍຍັງຊິຄາໂຕເຮົາ ເຮົາຍັງຊິແບບ ສະຕິເຮົາກໍຍັງຊິຫຼາຍຂຶ້ນ. ແລ້ວມາປຽບທຽບກະເປົາທີ່ວ່າຄືຂອງກຸງນີ້ນະ ຄືຂອງເມຍລາວເນາະ ຂອງເລດີຊຳເນາະ ຄືຂອງຊຳນີ້ ມັນຊິເປັນສະພາຍ ແລ້ວເວລາເຈົ້າຢາກເຮັດທຸລະອີ່ຫຍັງຫັ້ນນະ ແນ່ນອນຈະຕ້ອງໄດ້ປົງໄວ້ກັບໂຕະກັບຕັ່ງ. ແລ້ວກະເປົາແບບນີ້ຄົນຮິດດີເດ້ຊິເຈົ້າ ກະເປົາແບບພາຍຂ້າງນະ ຄົນຮິດດີດີ ແຕ່ວ່າບອກເລີຍວ່າຄວາມປອດໄພບໍ່ມີ. ຂອງມີຄ່ານີ້ໃສ່ນີ້ມີຄວາມສ່ຽງຍ້ອນຫຍັງ? ເວລາເຈົ້າຢາກຈິບ ຢາກຫຍິບຫັ້ນຫຍິບນີ້ຫັ້ນນະ ຖ້າເຈົ້າພາຍເຈົ້າກົ້ມນະ ມັນກະຊິສະລິດອອກມາໄດ໋ຊິເຈົ້າ. ແບບມັນກະບໍ່ຄ່ອງແຄ້ວນະຊິເຈົ້າ ເວົ້າຄວາມຊື່. ແລ້ວສົມມຸດວ່າໄປງານ ສົມມຸດວ່າໄປງານດອງ ເຈົ້າຖືກະເປົານ້ອຍໆໂຕໜຶ່ງໄປເນາະ ແນ່ນອນຈະຕ້ອງໄວ້ທາງຂ້າງໂຕະ ຫຼືວ່າທາງຫຼັງຕັ່ງ ເຫັນບໍ່? ແລ້ວສົມມຸດເຈົ້າໄປຟ້ອນ ໄປລຳວົງ ສົມມຸດວ່າເປັນງານດອງ ຕົວຢ່າງ ເຈົ້າກໍຖືກະເປົາໄປບໍ່ໄດ້ ບາງເທື່ອຫັ້ນນະ ບາງຄົນເຂົາກໍ ຖ້າເປັນສະພາຍແບບບ່າໄດ້ ເຈົ້າກໍຊິພາຍ ແຕ່ຖ້າເປັນກະເປົາຫິ້ວນ້ອຍໆ ເຈົ້າບໍ່ໄດ້ຖືໄປແນ່ນອນ ເຈົ້າຕ້ອງໄວ້ຢູ່ໂຕະເນາະ. ແຕ່ອັນນີ້ປຽບທຽບໃຫ້ເບິ່ງວ່າ ຂອງມີຄ່າແນ່ນອນເນາະ ມີຈັງຫວະຂອງມັນ ບາງເທື່ອເຮົາອາດ ກະເປົາໄປງານ ເຮົາອາດຊິບໍ່ໄດ້ໃສ່ເງິນໃສ່ຄຳໃນຫັ້ນດອກ ອາດຈະມີໂທລະສັບບໍ່ ປະມານນີ້. ແຕ່ວ່າໂທລະສັບມັນກໍຂອງມີຄ່າ ແລ້ວຂ້ອຍແຄ່ປຽບທຽບວ່າ ການໃສ່ກະເປົາຂອງຜູ້ຍິງເຮົາ ຫຼືວ່າການມ້ຽນຂອງມີຄ່າເຮົາຫັ້ນນະ ເຮົາໜ້າຈະໃສ່ກະເປົາແບບໃດ ແລະໃຫ້ເປັນສະຕິລະວັງໂຕນຳກັນເນາະ. ຈາກເຫດການຂອງລາວຫັ້ນນະ ຂ້ອຍລະມາສັງເກດເບິ່ງ ຖ້າວ່າຊຳລາວໃສ່ກະເປົາແບບພາຍ ແລະເວລາຊິຍົກຂອງ ຖ້າລາວໃສ່ແບບພາຍຫັ້ນນະ ກະເຫດການນີ້ກະໜ້າຊິບໍ່ເກີດຂຶ້ນເນາະ ເພາະວ່າເຮົາກະບໍ່ຮູ້ໃຈຄົນເດ້ສູ່ເຈົ້າ. ໂຈນມັນຫຼາຍ ຍຸກນີ້ໂຈນມັນຫຼາຍອີ່ຫຼີເນາະ ແບບຕ້ອງລະວັງນະສູ່ເຈົ້າ. ເອົາເລື່ອງນີ້ມາເປັນບົດຮຽນແກ່ໂຕເອງ ແກ່ທຸກໆຄົນເລີຍເນາະ ຕ້ອງລະວັງສູ່ເຈົ້າ. ຄັນວ່າຂອງມີຄ່າ ຢາກໃຫ້ໃສ່ກະເປົາພາຍມິດຊິດຕິດກັບໂຕຕະຫຼອດເລີຍເນາະ. ເຈົ້າຊິຍໍຂອງໜັກຂອງຫຍັງມາ ສາມາດຊິດໄປທາງຫຼັງໄດ້ເດ້ສູ່ເຈົ້າ. ຫຼືວ່າເຮົາສາມາດນຸ່ງເສື້ອຄຸມປົກເລີຍກໍຍັງໄດ້ເນາະ. ເວົ້າເລື່ອງກະເປົາສະພາຍໂຕນັ້ນນະ ໂຕສາຍຍາວຫັ້ນນະ ຈະມີຄວາມປອດໄພຫຼາຍກວ່າ. ຄືກະເປົາຂອງກຸ້ງນີ້ ແນ່ນອນເຮົາຢາກໄປຈັບຫັ້ນຈັບນີ້ ເຮົາຕ້ອງໄດ້ປົງໄວ້ກ່ອນເນາະເຈົ້າເນາະ. ກໍຄືເວົ້າແລ້ວເສຍໃຈນຳລາວເດີ ແລ້ວກໍຂໍໃຫ້ລາວຫັ້ນເຫັນຄືນເນາະ. ແຕ່ຖ້າວ່າລາວ ມັນກໍຍາກແຫຼະສູ່ເຈົ້າ ແຕ່ວ່າກໍຂໍໃຫ້ລາວຫັ້ນເຫັນຄືນ. ຖ້າບໍ່ເຫັນກໍຂໍໃຫ້ລາວຫັ້ນຫາເງິນເນາະ ຫາເງິນໃຫ້ລາວໂຊກລາວໝານ ໃຫ້ລາວປັງ ໃຫ້ລາວໄດ້ຫຼາຍກວ່າທີ່ລາວເສຍເນາະ. ກໍຖືວ່າເປັນບົດຮຽນແກ່ໂຕຂ້ອຍເອງ ແລ້ວກໍຫຼາຍໆຄົນ ແລ້ວກໍຄິດວ່າມັນກໍຈະເປັນບົດຮຽນກັບໂຕຂອງຄອບຄົວຂອງລາວເອງເນາະ ສູ່ເຈົ້າ. ເຫັນແລ້ວກໍມັນກໍອົດບໍ່ໄດ້ ແລ້ວກໍຕ້ອງຢາກມາເວົ້າອະທິບາຍເລື່ອງກະເປົາ. ຖ້າລາວໃສ່ກະເປົາພາຍກໍໜ້າຊິບໍ່ເກີດຂຶ້ນ ຄວາມຄິດຂອງຂ້ອຍນະ. ກະເປົາພາຍມັນອາດຈະບໍ່ຫຼູຫຼາດອກ ເພາະວ່າເຮົາໃສ່ພາຍມັນກໍບໍ່ງາມຄືເຮົາ. ບາງຄົນເຂົາເຈົ້າກໍມັກແບບບຽງຈັ່ງຊີ້ຫັ້ນນາ. ຍັງບໍ່ແລ້ວເດ້ ຍັງບໍ່ແລ້ວກັບກະເປົາໂຕນັ້ນ. ສ່ຳນີ້ຊິເຈົ້າເອີຍ.